ເດີ. ສະຫວັດດີຄັບຜົມ ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ຊົນ. ຕອນນີ້ກໍບ່າວຕົ້ນນັ່ງຢູ່ໃນສະພານທຸກຄົນ ຖະໜົນຕັດໃໝ່ເນາະ ແຈ້ງວັດທະນະ ແລ້ວກະຜ່ານ ຕັດມາຄອງປະປາ ຖະໜົນປະຊາຊື່ນເນາະທຸກຄົນ. ອອກໄປພຸ້ນກໍຄືພົງເພັດ ອອກມາທາງນີ້ກໍຄືແຈ້ງວັດທະນະເນາະທຸກຄົນ. ມື້ນີ້ບ່າວຕົ້ນພາບ່າວຍອດມາເບິ່ງຖະໜົນທີ່ບ່າວຕົ້ນຄິດວ່າສວຍ ແລະກໍຢູ່ໃກ້ບ່າວຕົ້ນເນາະ. ຖະໜົນເສັ້ນນີ້ເພິ່ນເປີດໃຊ້ມາບໍ່ຮອດປີເນາະ. ສະບາຍດີບ່າວຍອດ ສະບາຍດີ. ສະບາຍດີ ສະບາຍດີ. ເປັນຈັ່ງໃດ ມາເຫັນຖະໜົນແລ້ວເປັນຈັ່ງໃດ? ຕື່ນ ຄັນເວົ້າແລ້ວກໍຕື່ນ ຕົກໃຈ ແບບວ່າເຮົາບໍ່ເຄີຍເຫັນຫັ້ນນະ ຄືບ່າວຍອດກໍຢູ່ບ້ານນອກຫັ້ນນະ ພໍໄດ້ມາເຫັນແບບນີ້ນະ ຖະໜົນ ຄວາມໜາຂອງຖະໜົນພີ່ນ້ອງ ຄວາມໃໝ່ ຄວາມກວ້າງ ມັນເຊິ່ງວ່າຄືບ້ານເຮົາເນາະ ເຮົາກໍບໍ່ໄດ້ມາເຫັນແບບຖະໜົນແບບນີ້ ວ່າຊັ້ນຊະ. ແຕ່ຄັນເວົ້າພາສາບ້ານໆ ກໍເກີດແຕ່ຈາກທ້ອງພໍ່ທ້ອງແມ່ ກໍບໍ່ເຄີຍເຫັນຖະໜົນແບບນີ້ວ່າຊັ້ນຊະ. ພໍໄດ້ມາເຫັນ ປາດ ມັນຄືແບບວ່າງາມ ງາມກໍຢູ່ໃນຫັ້ນ ແລະສິ່ງທີ່ສຳຄັນບໍ່ແມ່ນງາມຢ່າງດຽວເດ້ ໂຕນີ້ ມາດຕະຖານພ້ອມ ໜາພ້ອມຫັ້ນນະ ມາດຕະຖານ ມາດຕະຖານ ມາດຕະຖານໜາພ້ອມ ເຮັດໃຫ້ງາມແລ້ວກໍໜາພ້ອມ. ຄືຢູ່ໃນນີ້ບໍ່ແມ່ນແຕ່ຖະໜົນເດ້ພີ່ນ້ອງເອີຍ ມີຄອງນ້ຳເນາະ ຄືບ່າວຍອດຢູ່ກັບບ່າວຕົ້ນນີ້ຄືວ່າ ອັນນີ້ຄືຄອງປະປາເດ້ ອັນນີ້ນະ ຄອງນ້ຳທີ່ເອົາໄປເຮັດປະປານະ. ອັນນີ້ມັນເກີດຂຶ້ນມາເອງບໍ່ ຄືເພິ່ນສ້າງຂຶ້ນ? ອັນໃດ ຕົວໃດ? ນີ້ນະ ຄອງນີ້ ໜ້າຊິເພິ່ນຂຸດເນາະ ພີ່ນ້ອງນະ ໜ້າຊິເພິ່ນຂຸດນະ. ບ່າວຕົ້ນ ຂຸດໄດ້ບໍ່ຊ່ຳນີ້? ໂອ້ຍ ເພິ່ນຢ້ານເພິ່ນຂຸດແຕ່ກ່ອນ ບໍ່ໜ້າ ບ່າວຕົ້ນນະຄິດວ່າເພິ່ນຊິຂຸດນະ ເພາະມັນຕົງໄປເລີຍເດ້ຈານ ຕົງໄປພຸ້ນເລີຍເດ້ ຕົງໄປພຸ້ນ ຕົງພຸ້ນເລີຍເນາະ. ຖ້າວ່າເກີດຈາກທຳມະຊາດເອງນີ້ ບ່າວຕົ້ນຄິດວ່າຊິບໍ່ຕົງແບບນີ້ດອກເນາະ. ກໍຝາກພີ່ນ້ອງ FC ຄອມເມັນໃຫ້ບ່າວຕົ້ນກັບບ່າວຍອດຮູ້ແດ່ວ່າ ຄອງປະປານີ້ມັນເກີດຂຶ້ນມາເອງ ຫຼືວ່າເພິ່ນຂຸດເນາະ. ບ່າວຕົ້ນເຊື່ອວ່າບໍ່ແມ່ນວ່າເພິ່ນຂຸດ ຖ້າຂຸດບໍ່ຕົງ ຖ້າເກີດຂຶ້ນມາເອງ ບໍ່ແມ່ນວ່າເກີດຂຶ້ນມາເອງເນາະ ຖ້າເກີດຂຶ້ນມາເອງຊິບໍ່ຕົງແບບນີ້ ແມ່ນລະວະ? ເຫັນຫ້ວຍບ້ານເຮົາ ຫ້ວຍຫ້ອງບ້ານເຮົາບໍ່ ຫ້ວຍຫ້ອງບ້ານເຮົາຊິໄປແນວນີ້. ເຮົາຄິດແບບນັ້ນແຫຼະ ເຮົາເຫັນໄດ້ແບບນັ້ນ. ພໍເຮົາມາເຫັນແບບນີ້ ມັນ ອັນນີ້ຄືຕົງ ແລ້ວກໍຄືກວ້າງພ້ອມອະ ຕົງກວ້າງພ້ອມ ບ່າວຕົ້ນເຊື່ອວ່າເພິ່ນຂຸດເນາະ. ອັນນີ້ໄອ້ຕົ້ນອັນນີ້ ນີ້ຄືອັນນັ້ນເນາະ ເພິ່ນເອົາແທ່ງປູນຫັ້ນນະ ແມ່ນໆໆ ລົງໄປແບບວ່າ ລົງໄປບໍ່ໃຫ້ ລົງໄປຂ້າງລ່າງເລີຍເນາະ ບໍ່ໃຫ້ດິນເຈື່ອນ ບໍ່ໃຫ້ແບບວ່າອັນນັ້ນເນາະ ບໍ່ໃຫ້ເຈື່ອນ ບໍ່ໃຫ້ແບບວ່າຄອງແບບວ່າທັບຖົມ ດິນທັບຖົມຄອງ ວ່າງ່າຍຊະ ໃຫ້ມາດຕະຖານກວ້າງສ່ຳໃດກໍໃຫ້ກວ້າງສ່ຳນັ້ນ. ເອົາໃຫ້ມັນເປະໆເລີຍ ໃຫ້ມັນເປະໆເລີຍ ຄືວ່າບໍ່ໃຫ້ຖະໜົນພັງ ຫຼືວ່າຫຍັງນັ້ນນີ້ ເພິ່ນເທອັນເສົາປູນລົງໄປ ລົງໄປ ໄປເນາະ. ອັນນີ້ຄືເຮົານັ່ງຢູ່ໃນໄຫຼ່ທາງເດ້ນີ້ເນາະ ໄຫຼ່ທາງ ໄຫຼ່ທາງເຈົ້າວັດເທົ່າໃດກໍ 4 ແມັດ 50 ປະມານ 4 ແມັດ ຂ້າງລະ 4 ແມັດ 50 ທຸກຄົນ ຄືໄຫຼ່ທາງ ບ່າວຕົ້ນນັ່ງຢູ່ໄຫຼ່ທາງ ໄຫຼ່ທາງ ບ້ານເຮົານີ້ສ່ຳນີ້ໜຶ່ງໄດ໋ນີ້ ຖະໜົນນະ ຖະໜົນນະ ກວ້າງສ່ຳນີ້ໜຶ່ງ ແມ່ນໆໆ ສອງເລນນີ້ ອັນນີ້ຊິມີຖະໜົນຈັກເລນນີ້ບ່າວຍອດ? ສາມເລນ ສາມເລນເນາະ ສາມເລນ ແລ້ວກໍມີອັນນັ້ນອີກ ອັນນັ້ນ ມີອັນນັ້ນນະ ໄຫຼ່ທາງ ໄຫຼ່ທາງ ແບບວ່າ ອັນນີ້ຄືສາມເລນທຸກຄົນ ຄືຖະໜົນສາມເລນເນາະ. ເຈົ້າຍ່າງໄປຫັ້ນຈັກເລນ? ສີ່ບໍ່? ສີ່ ຫ້າເລນ ສີ່ນະ ປະມານ ໄປສອງມາສອງ. ປະເທດໄທນີ້ຄືຢ່າງໜ້ອຍໆຕ້ອງມີສາມອະ ອັນນີ້ຄືສາມຢູ່ໃນສະພານເນາະ ແຕ່ວ່າຢູ່ໃນຖະໜົນແບບຕົວຈິງອະ ຄືຊິມີສີ່ເລນ ໄປສອງ ຕົງມາສອງ ເພາະວ່າເພື່ອເພິ່ນເຮັດເພື່ອລົດຊ້າກັບລົດໄວ ເຂົ້າໃຈບໍ່? ເພື່ອເຮັດລົດຊ້າກັບລົດໄວ ລົດໄວກໍຊິຊິດຊ້າຍບໍ່? ລົດຊ້າຊິຊິດຊ້າຍ ລົດໄວກໍແຊງຂວາ ເຂົ້າໃຈບໍ່? ບໍ່ແມ່ນວ່າຊິເລນດຽວຄືບ້ານເຮົາໃດ໋ ບໍ່ແມ່ນໃດ໋. ນີ້ຄືບ້ານເຮົາເນາະ ລົດສອງເລນເອົາ ສອງເລນໄປນີ້ ບາງເທື່ອຜູ້ຂັບໄວ ຂັບມົ້ວນະ ໃບຂັບຂີ່ຫຍັງເຂົາເຈົ້າວ່າ ໃບຂັບຂີ່ຊື້ ໃບຂັບຂີ່ຊື້ນະ ມັນຊິຈວດໄປເລີຍ ມັນຊິແຊງເຮົານະ. ບາງເທື່ອເຮົານີ້ ເຮົາຂັບມາຢູ່ເນາະ ລົດສອງຄັນແບບນີ້ນະ ບາງເທື່ອເຮົາກໍຈະຂັບ ເຮົາຈະຂັບແຊງຫັ້ນນະ ຄືເຮົາເປີດໄຟລ້ຽວແລ້ວເນາະ ເຮົາຈະຂັບແຊງເນາະ ຄືຊິດຊ້າຍ ຊິດຊ້າຍເນາະ ແມ່ນບໍ່? ບ້ານເຮົາເນາະ ແມ່ນ ບ້ານເຮົາຊິດຊ້າຍທີ່ຈະແຊງ ບາງເທື່ອມັນມາ ມັນວູດໄປເລີຍ ບັກອັນນັ້ນນະ ເພາະວ່າມັນຫ້ອມ ຖະໜົນຫ້ອມ ຫ້ອມ ນັ້ນແຫຼະ ໃຫ້ແບບວ່າເຮັດໃຫ້ບ້ານເຮົາເກີດອຸບັດຕິເຫດຫຼາຍ ເກີດອຸບັດຕິເຫດຫຼາຍໃນປີໜຶ່ງນະ ແຕ່ວ່າຢູ່ປະເທດໄທນີ້ ບໍ່ຄ່ອຍເຫັນໄດ້ເກີດອຸບັດຕິເຫດ ບໍ່ຄ່ອຍເຫັນ ຄືເຄີຍເຫັນແຕ່ລົດແຫກໂຄ້ງ ລົດແຫກໂຄ້ງ ຖ້າວ່າຊົນປະສານງານນີ້ໜ້ອຍສຸດ ເຂົ້າໃຈບໍ່? ຊົນປະສານງານນີ້ໜ້ອຍສຸດ ເພາະວ່າຖະໜົນປະເທດໄທນີ້ ໄປກໍຄືໄປ ມາກໍຄືມາ ຊັດເຈນ ເຂົ້າໃຈບໍ່? ແລະກໍມີອີກຢ່າງໜຶ່ງທີ່ແບບເພິ່ນເຮັດນີ້ ຊຶ່ງບ້ານເຮົາບໍ່ເຄີຍເຫັນເລີຍນະ ຄືຖະໜົນບ້ານເຮົາເນາະ ຖະໜົນສອງເລນໄປແບບນີ້ແມ່ນບໍ່? ຈະມີແບບວ່ານ້ຳມາທາງນ້ຳໄປນະ ມັນແບບວ່າມັນຈະເອົາ ມັນໄຫຼລົງມາສອງຂ້າງນີ້ ເພາະ ໂອ້ ຮ່ອງກາງຖະໜົນ. ເອີ ຂອງເພິ່ນ ເພິ່ນເຈາະຢູ່ລຸ່ມບໍ່ໄດ້ ແລ້ວເພິ່ນເຈາະ ແລ້ວເພິ່ນເຮັດຮູລົງເນາະ. ຂອງເພິ່ນນະ ເວລານ້ຳມາ ມັນກໍໄຫຼລົງ ມັນກໍນານພັງຖະໜົນນະ. ຄັນຖະໜົນຢູ່ໃນເມືອງແບບນັ້ນ ຄັນຖະໜົນຢູ່ບ້ານນອກນະ ຄັນຖະໜົນຢູ່ຕ່າງຈັງຫວັດນີ້ ເພິ່ນຊິມີເກາະກາງຖະໜົນ. ເອີ. ເຈົ້າຄືໄປເຈົ້າເຫັນໂລດເກາະກາງຖະໜົນ ຄືວ່າຖະໜົນຝັ່ງນີ້ກະມັນມີຢູ່ສອງເລນເນາະ ຝັ່ງນີ້ກໍມີສອງເລນ ແຕ່ວ່າທາງກາງນະ ເພິ່ນຊິເຮັດຄອງໄວ້ ແລ້ວກໍປູກຕົ້ນໄມ້ໄວ້. ເອີ. ເອີ ເພາະວ່າໃນອະນາຄົດຂ້າງໜ້າເນາະ ລາງເທື່ອລົດໄຟຟ້າໄປຮອດ ເພິ່ນກໍຊິແບບວ່າຍິງຕໍ່ໝໍ້ລົດໄຟນະ ຢູ່ຕົງກາງຫັ້ນເລີຍ. ເອີ. ແນວນັ້ນ. ຖືວ່າ ມີຮ່ອງກາງຖະໜົນທຸກເສັ້ນຢູ່ໃນປະເທດໄທນະ. ຢູ່ຕາມຕ່າງຈັງຫວັດໃດ ແຕ່ຢູ່ໃນເມືອງນີ້ອາດຊິບໍ່ມີເນາະ ມີແຕ່ມີໜ້ອຍ ບໍ່ຄືຕ່າງຈັງຫວັດ. ຄືເພິ່ນຊິມີປູກຕົ້ນໄມ້. ຄືຢູ່ໃນເມືອງກໍຄືວ່າມັນບໍ່ໃຫ້ອັນນັ້ນແລ້ວລະ ບ້ານຄືບ້ານເພິ່ນນະ ມັນຄືວ່າຂັ້ນຕ່ຳຄືໝ່ອງເຮົາຢູ່ນະ ສີ່ເລນເນາະ ຖະໜົນນະ. ສີ່ເລນ ສີ່ເລນ. ຖະໜົນມັນສ່ວນຫຼາຍມັນຈະສີ່ເລນ. ແຕ່ຄືໃນນີ້ມັນກໍຮ່ອມສາມເລນ ເພາະວ່າມັນເປັນອັນນັ້ນນະ ສະພານຢູ່ ເຮົານັ່ງຢູ່ເນາະ. ຄັນວ່າຖະໜົນສອງເລນນະ ຊິມີແຕ່ໃນໝູ່ບ້ານ ເຂົ້າໃຈບໍ່? ຖ້າວ່າຖະໜົນຫຼວງ ແລະຊິບໍ່ມີສອງເລນນະ. ສາມເລນຂຶ້ນໄປເນາະ. ສາມເລນກໍຊິບໍ່ມີ ຕ້ອງສີ່ເລີຍ ໄປສອງມາສອງ. ເຈົ້າສັງເກດເຫັນໂລດ ເຈົ້າໄປ ເອົາ ໄປທຳງານ ຫຼືໄປທ່ອງໄປທ່ຽວ ເຈົ້າສັງເກດເຫັນໂລດ ຖ້າວ່າຖະໜົນແບບວ່າຖະໜົນສາທາລະນະ ຫຼືຖະໜົນຫຼວງຫັ້ນນະ ຊິບໍ່ມີສອງເລນເດັດຂາດ. ເອີ ຢ່າງຕ່ຳນະຄືສີ່ເລນນະ ໄປສອງມາສອງ. ຄືມັນເຮັດໃຫ້ເຫັນວ່າຄວາມເອົາໃຈໃສ່ເນາະ ຄວາມເອົາໃຈໃສ່ຂອງລັດຖະບານເພິ່ນ ຂອງຜູ້ໃຫຍ່ເພິ່ນວ່າຊັ້ນຊະ. ຄືຢາກໃຫ້ປະຊາຊົນນີ້ນະປອດໄພ ເຮັດແນວໃດກໍໄດ້ທີ່ສຸດ ໃຫ້ມັນແບບວ່າຫຼຸດຜ່ອນການແບບວ່າເກີດອຸບັດຕິເຫດໜ້ອຍທີ່ສຸດເນາະ. ນີ້ຄືສິ່ງທີ່ເຮົາເຫັນໄດ້ຢູ່ໃນປະເທດໄທນະ. ຄືບ້ານເຮົາລະມັນມີຄວາມສ່ຽງຫຼາຍ ບາງທີກໍລົດລົງຄອງບ້າງເນາະ ລົດໄອ້ແຫກໂຄ້ງບ້າງ ມັນຫຼາຍຢ່າງ. ແມ່ນໆໆ ຄືບ່າວຕົ້ນເມືອບ້ານແລ້ວ ບ່າວຕົ້ນຂັບລົດໄປນຳບ່າວຍອດນະ ໄປຕາມຖະໜົນ ບ່າວຕົ້ນຢ້ານໃດ໋ ຢ້ານກວ່າຢູ່ພີ້ໃດ໋ ຈັກເປັນອີ່ຫຍັງ. ບາງເທື່ອເຮົານີ້ບໍ່ໄດ້ແຊງພີ່ນ້ອງ ຄືບ່າວຍອດໄປກັບບ່າວຕົ້ນ. ເອີ. ຫຼາຍຄົນກໍໜ້າຈະເຫັນຜ່ານຄລິບທີ່ເຈົ້າຖ່າຍເນາະ ເຮົາຂີ່ຊື່ໄປ ບາງເທື່ອເຂົາກໍບໍ່ໄດ້ມາບຽດເຮົາດອກ ແຕ່ວ່າມັນມີລົດບັນທຸກຫຼາຍ. ມີລົດບັນທຸກຫຼາຍ ມັນມີເລນດຽວອະ. ເຂົາກໍໄປເລນເຂົາຫັ້ນລະ ເຮົາກໍບໍ່ໄດ້ຕິເຂົານະ ເຂົາກໍໄປເລນເຂົາ. ເຂົາໄປເລນເຂົາ ແຕ່ເຮົາກໍໄປເລນດຽວກັບເຂົາ ເພາະມັນມີເລນດຽວອະ. ເອີ ເອີ ບາດນີ້ລົມມານະ ບາດນີ້ ເບີ ມັນຕີໜ້າປຶດຂຶ້ນມານະ ມັນແບບວ່າ ໂອ້ໂຫເນາະ ທຸກຄົນ ເປັນຕາຢ້ານ ຢ້ານໄດ໋ບ່າວຕົ້ນ. ຄືຄົນຂັບນີ້ໃຄແນ່ເດ້ ຄົນຢູ່ຫຼັງມັນຊິຢ້ານ. ຄົນຢູ່ຫຼັງຢ້ານ ອັນນີ້ບ່າວຕົ້ນຍອມຮັບວ່າຢ້ານເດ້. ລົມມັນຕີມານະ ບາງເທື່ອເກືອບຕົກຄອງເດ້ ບາງເທື່ອນະ ເພາະວ່າຄືປະເທດໄທມັນ ຖາມວ່າລົດແລ່ນໄວບໍ່ ມັນກໍແລ່ນໄວ ແຕ່ວ່າມັນກວ້າງອະ ຖະໜົນກວ້າງອະ ມັນຈະບໍ່ຄ່ອຍມີແບບນັ້ນ ຄືບ້ານເຮົາພັດມັນຖະໜົນແຄບອະ ລົດພັດມີແຕ່ລົດຈັກລໍ້ກໍ ຮະ? ລົດ 22 ລໍ້ 18 ລໍ້ເນາະ ລົດບັນທຸກບ້ານເຮົາຫັ້ນ ລົດພ່ວງຫັ້ນນະ. ເອີ. ລົດພ່ວງແມ່ລູກຫັ້ນນະ ມີຫຼາຍໆຄົນເນາະ ແບບວ່າເຫັນຖະໜົນປະເທດໄທແບບວ່າຍັງງາມໆຢູ່ຫັ້ນນະ ເຂົ້າໃຈບໍ່? ເອີ. ຖະໜົນຍັງບໍ່ໄດ້ພັງປານໃດຫັ້ນນະ ແຕ່ວ່າເພິ່ນກະຮື້ຖະໜົນນະທຳໃໝ່ ຮື້ທຳໃໝ່. ບາງຄົນ ຄົນລາວວ່າ ໂອ້ຍ ຮື້ ຄັນວ່າຊິຮື້ກໍຂໍຊະ ຊິເອົາເມືອແບບວ່າ ເອົາເມືອປູຢູ່ປະເທດລາວ. ເອີ. ຄືແບບວ່າຢາກຫໍ່ເອົາຄືເສື້ອຄືຫຍັງນີ້ນະ ຢາກມ້ວນເອົາຄືເສື້ອ ຢາກມ້ວນຖະໜົນນະ. ເອີ. ບໍ່ ບາງເທື່ອກໍອົດຫົວເດ້ ອົດຫົວໃນຄວາມຄິດເຮົານະ ເພາະວ່າເຮົາບໍ່ຮູ້ວ່າຊິເຮັດຈັ່ງໃດ ວ່າຢາກໃຫ້ບ້ານເຮົາມັນມີແບບ ຍັງຢາກໄດ້ຫັ້ນເນາະ. ເອີ ແບບຢາກໄດ້ ຄວາມຢາກໄດ້. ກໍອັນນີ້ກໍເປັນຈິນຕະນາການວ່າຢາກມ້ວນ ຢາກມ້ວນຄື ຢາກມ້ວນຄືເສື້ອນີ້ ໄປແລ້ວກໍປູເລີຍນະ. ເອີ. ເອີ ຄືວ່າຖະໜົນຢູ່ໃນປະເທດ ຖະໜົນຢູ່ ຄົນໄທເພິ່ນສ້າງຖະໜົນນີ້ ບໍ່ແມ່ນວ່າຊິພັງແລ້ວຍັງເຮັດໃໝ່ເດ້ ບໍ່ແມ່ນເດ້. ເອີ. ມັນມີກຳນົດຂອງມັນໃດ໋ ອາຍຸການໃຊ້ງານຂອງມັນໃດ໋. ຄືຈັກປີ ຈັກປີແບບນີ້. ແມ່ນ. ອໍ. ຖ້າວ່າຄົບກຳນົດແລ້ວ ຄືວ່າຮື້ແລ້ວທຳໃໝ່. ມັນມີອາຍຸຂອງມັນ ທຸກສິ່ງທຸກຢ່າງຕ້ອງມີອາຍຸ ແມ້ກະທັ່ງແຕ່ຄົນກໍຍັງມີອາຍຸເນາະ. ເພາະສະນັ້ນແລ້ວ ເຮົາເຫັນຖະໜົນດີໆ ປະເທດໄທເພິ່ນກະຂູດອອກ ເພິ່ນກະເຮັດໃໝ່. ເອີ ແນວນີ້ ກໍຄືບ້ານເຮົາກໍຈົນວ່າໃຊ້ຈົນວ່າເປັນຫຼຸມເປັນບໍ່ເນາະ ຈົນວ່າ ໂອ້ ຫຼາຍປີພຸ້ນແຫຼະ ຈົນຢາກລືມພຸ້ນແຫຼະ ຍັງສ້າງໃໝ່ອີກ. ນີ້ຄືບໍ່ແມ່ນບໍ່ໃຈກາງເມືອງກຸງເທບ. ບໍ່ແມ່ນໃດ໋ ອັນນີ້ຄືນົນທະບູລີໃດ໋ ປະລິມົນທົນໃດ໋. ຄືອັນນີ້ເປັນຊານເມືອງແມ່ນບໍ່? ແມ່ນ ຊານເມືອງ ປະລິມົນທົນ. ໝ່ອງເຮົາຢູ່ນີ້ນະ. ຝັ່ງເບິ່ງນີ້ແຫຼະຄືຫຼັກ 4 ຝັ່ງຄອງເບິ່ງນີ້ຄືກຸງເທບຢູ່. ຮະ? ຝັ່ງຄອງເບິ່ງນີ້ຄືກຸງເທບ. ເອີ. ແຕ່ຝັ່ງຄອງເບິ່ງນີ້ຄືປາກເກັດ ນົນທະບູລີ. ເອີ. ແບ່ງກັນດ້ວຍຄອງນ້ຳ ເຂດ ຄອງນ້ຳນີ້ນະ. ແມ່ນ ນີ້ຄອງນ້ຳເຮົານັ່ງຢູ່ນີ້. ເອີ. ເຮົາໄປເບິ່ງນັ້ນຄືຫຼັກ 4 ໃດ໋ ກຸງເທບໃດ໋. ກຸງເທບແລ້ວແຫຼະ. ນີ້ຂ້າມຄອງໄປນີ້ກຸງເທບ ຫຼັກ 4. ເອີ. ແຕ່ເຮົາຂ້າມຄອງມານີ້ນົນທະບູລີ. ເອີ ເພິ່ນກໍບອກຢູ່ເດ້ ເພິ່ນບອກຢູ່ໃນປ້າຍ ເພິ່ນບອກຢູ່. ຂັ້ນກັນດ້ວຍເຂດ ດ້ວຍຫຼັກ ດ້ວຍເຂດ ດ້ວຍຄອງນີ້ລະ. ບາງບ່ອນກໍຂັ້ນກັນດ້ວຍຖະໜົນ. ອັນນີ້ຄືບ່ອນເຮົາຢູ່ນີ້ຄືປະລິມົນທົນປາກເກັດ ນົນທະບູລີ ປະລິມົນທົນ ບໍ່ແມ່ນກຸງເທບ. ຄືບ່າວຍອດຢາກໄປໝ່ອງໜຶ່ງ ແຕ່ວ່າຖ້າຫາກວ່າຄືທຳງານ ຖ້າຫາກວ່າທຳງານ ຫຼືວ່າເຮົາມີໂອກາດນະ ບ່າວຍອດຢາກໄປ ຄືວ່າເລີກງານແລ້ວ ຫາກຈະເອົາເປັນຊ່ວງເວລາທີ່ເຮົາຢູ່ໄດ້ນານກ່ອນ ຄືເຮົາຄຸ້ນຊິນກ່ອນ. ຄືທຳງານກັບເຖົ້າແກ່ແບບຄຸ້ນຊິນກ່ອນນະ ບາງເທື່ອເຮົາອາດຈະຂໍລາພັກຈັກວັນໜຶ່ງນະ. ຢາກໄປຖ່າຍໄອ້ຖະໜົນທີ່ເພິ່ນວ່າໄອ້ເສັ້ນເຂົ້າປຸ້ນຫັ້ນນະ ບ່າວຍອດຢາກໄປເບິ່ງ. ໂອ້ ເສັ້ນເຂົ້າປຸ້ນຢູ່ສະໝຸດປາການ ພີ່ນ້ອງ ຢູ່ສະໝຸດປາການ ທາງດ່ວນບູລະພາວິຖີເນາະ. ຖະໜົນເສັ້ນເຂົ້າປຸ້ນຫັ້ນນະ. ບ່າວຍອດຢາກໄປເບິ່ງ ເຫັນແຕ່ໃນໂທລະທັດເດ້. ແຕ່ອັນນີ້ບ່າວຍອດກໍຕື່ນເຕັ້ນພໍແຮງແລ້ວນະ ມາເຫັນຖະໜົນນີ້ນະ ກໍຕື່ນເຕັ້ນພໍແຮງແລ້ວນະ. ຄືເຄີຍແຕ່ຣີແອັກຊັນນະ ຖະໜົນເສັ້ນນີ້ກໍເຄີຍຣີແອັກຊັນນະ ຂອງໄອ້ຕົ້ນກັບບ່າວຫຼັ່ງມາຖ່າຍນີ້ແມ່ນບໍ່? ຖະໜົນເສັ້ນນີ້ເນາະ ແຕ່ພໍເຮົາມາເຫັນນະ ເຮົາກໍວ້າວໄປອີກ ເຮົາກໍແມ່ນຄວາມຈິງເດ້ນີ້ ແມ່ນຄວາມຈິງ ເຮົາກໍມາຖ່າຍໃຫ້ເບິ່ງ. ນີ້ກໍຄືແມ່ນຄວາມຈິງ ແລ້ວມານັ່ງເລົ່າແບບນີ້ກໍເລົ່າຄວາມຕື່ນເຕັ້ນ ເລົ່າຄວາມຕື່ນເຕັ້ນ ແລ້ວກໍເລົ່າປະສົບການທີ່ເຄີຍໃຊ້ຢູ່ບ້ານເຮົາເນາະ ແລ້ວກໍມາຂັບລົດຢູ່ບ້ານພີ້. ບ່າວຍອດຍັງບໍ່ກ້າຂັບນະ ບ່າວຍອດມາຢູ່ປະເທດໄທເດີ ຄັນບ້ານນອກບ່າວຍອດກ້າຂັບຢູ່ ໃນເມືອງບ່າວຍອດຢ້ານລົດຫຼາຍ. ຄືເຮົາເຫັນຖະໜົນວ່າດີແລ້ວເນາະທຸກຄົນ ແຕ່ວ່າເສັ້ນຈະລາຈອນ ເຈົ້າເຫັນບໍ່ ເສັ້ນຈະລາຈອນ? ບໍ່ແມ່ນວ່າເພິ່ນຊິປະຈົນວ່າມັນບໍ່ມີສີພຸ້ນເດ້ ບໍ່ແມ່ນໃດ໋ ຕ້ອງມີຄົນດູແລເສັ້ນແບ່ງຈະລາຈອນອີກໃດ໋. ໃຫ້ໃໝ່ຢູ່ຕະຫຼອດ ໃຫ້ມີແບບເສັ້ນໃຜເສັ້ນມັນເນາະ ຂາວດຳກໍຂາວດຳ ຂາວແດງກໍຄືຂາວແດງອະ ຄືໃໝ່ຕະຫຼອດ. ເປັນຫຍັງຄືປະເທດໄທເປັນຖະໜົນຄືໃໝ່ແທ້? ເພິ່ນມີຂະບວນການແບບວ່າລ້າງຖະໜົນ ທາສີຖະໜົນ ອະນາໄມຖະໜົນໃດ໋. ຄືບໍ່ແມ່ນຊິສ້າງແລ້ວສ້າງເລີຍ ນະ ເຫັນບໍ່ ບ່າວຍອດຕື່ນມາປະມານຕີ 4 ກວ່າໆ ບ່າວຍອດມາຫາບ່າວຕົ້ນມື້ເຊົ້ານີ້ ຍ່າງເດີນລົງມາຈາກຫໍພັກນະ ໄອ້ເຫັນແມ່ບ້ານເດ້ ເພິ່ນພະນັກງານເທດສະບານເນາະ ພະນັກງານເທດສະບານ ເພິ່ນມີກວາດໃບໄມ້ ຖະໜົນທຸກເສັ້ນ ຄືຊິມີຄົນທຳຄວາມສະອາດຕອນເຊົ້າ ຕອນເຊົ້າຕອນແລງໃດ໋. ພະນັກງານ ເພິ່ນມີເງິນເດືອນກິນເດ້ເນາະ. ໂອ້ ເງິນເດືອນພວກນັ້ນກໍຫຼາຍ ມີສະຫວັດດີການອີກໃດ໋ ມີເງິນກະສຽນອີກ. ບ່າວຕົ້ນຖາມເພິ່ນມີເງິນກະສຽນເນາະ ຫຼັງຈາກເພິ່ນນະ ຄືເພິ່ນສົ່ງນະ ແຕ່ລະເດືອນເພິ່ນສົ່ງ ເຂົ້າໃຈບໍ່? ຄືວ່າເກັບເງິນໄວ້ຫັ້ນແຫຼະ ເພິ່ນຊິແບ່ງ ຫຼືວ່າເດືອນລະ 500 ຫຼືເດືອນລະ 1000 ບໍ ເພິ່ນຊິຫັກ ຫັກ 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 ເຂົ້າໃຈບໍ່? ປະເທດໄທຊິເປັນແບບນີ້ ປະເທດທີ່ເພິ່ນພັດທະນາແລ້ວກໍຊິເປັນແບບນີ້ ຄືຢູ່ຕ່າງປະເທດຄືກັນ ຢູ່ບ່ອນນ້ອງແມ່ບ່າວຕົ້ນຢູ່ສະຫະລັດກໍຄືກັນ ແບ່ງໄວ້ ແບ່ງໄວ້ ບັດກະສຽນແລ້ວ ເພິ່ນຊິໃຫ້ເງິນກ້ອນນັ້ນ. ເພິ່ນຊິໃຫ້ເງິນກ້ອນນັ້ນໃດ໋. ບໍ່ແມ່ນເອົາໄປ ເພິ່ນບໍ່ໄດ້ເອົາໄປຫັກຄ່າຊຸດຄ່າຫຍັງນະ? ບໍ່ໄດ້ຫັກ ບໍ່ໄດ້ຫັກ ບໍ່ໄດ້ຫັກຄ່າຊຸງຄ່າຊຸດ ບໍ່ມີ. ຄືເງິນແບບວ່າເຮົາອອມໄວ້ ບັດເຮົາກະສຽນແລ້ວ ເຮົາອອກຈາກລາຊະການແລ້ວ ກະເງິນຈຳນວນນັ້ນເພິ່ນເອົາມາໃຫ້ເຮົາ. ຄືເຮົາໂຮມໄວ້ ເວົ້າງ່າຍໆຊະເນາະ. ແຕ່ກໍມີຫຼາຍໆຢ່າງ ມີເຂົ້າໂຮງພະຍາບານອີກໃດ໋. ອັນນັ້ນຄືພະນັກງານເພິ່ນ ເຈົ້າໜ້າທີ່ກວາດຖະໜົນເນາະ ເຈົ້າໜ້າທີ່ ກທມ ຫຼືວ່າຄືຢູ່ໃນນົນທະບູລີກະເຈົ້າໜ້າທີ່ເທດສະບານ ລ້າງ ກວາດ ທຳຄວາມສະອາດແຕ່ລະເຊົ້ານະ. ເພິ່ນຕື່ນກ່ອນເຮົາອີກເດ້ ຕີ 4 ເພິ່ນຕື່ນນະ. ກວາດຍາມມື້ເຊົ້າກໍໄດ້. ຄືຢູ່ອັນນີ້ ຄືດູແລນີ້ ຄືຕາມບ້ານນອກວ່າຊັ້ນຊະ ຕາມຕ່າງຈັງຫວັດກະ ອບຕ ເນາະ. ແມ່ນ. ແລ້ວຢູ່ແບບນີ້ເດ້ ກໍຄື ອບຕ ມີບໍ່ແບບນີ້? ແບບນີ້ໜ້າຊິບໍ່ມີເນາະ ອບຕ ນະ ບໍ່ມີເນາະທຸກຄົນ. ອບຕ ກໍຄື ເປັນເທດສະບານບໍ່ ເຂົາຮ້ອງແບບນີ້? ໜ້າຊິແມ່ນເທດສະບານເນາະ. ອບຕ ນີ້ ບ່າວຕົ້ນຄິດວ່າໜ້າຊິບໍ່ມີນະ ຕາມໃນເມືອງນະ ຫຼືວ່າເພິ່ນຮ້ອງອີກແບບໜຶ່ງ ແລ້ວເພິ່ນຮ້ອງຊື່ຈັ່ງໃດເນາະທຸກຄົນ. ຖ້າວ່າຕ່າງຈັງຫວັດ ອບຕ ແລະຢູ່ໃນແບບວ່າກຸງເທບ ຫຼືວ່າປະລິມົນທົນ ແລ້ວເພິ່ນຮ້ອງອີກຈັ່ງໃດອີກເນາະ ໜ່ວຍງານທີ່ແທນ ອບຕ ຫັ້ນນະເນາະ. ເພາະວ່າ ອບຈ ບໍ່ ອບຈ ບໍ່ ຫຼືວ່າ ບໍ່ແມ່ນ ອບຈ ມີຕ່າງຫາກ ຢູ່ຕ່າງຈັງຫວັດກໍມີ ອບຈ. ອບຕ ບໍ່ມີໃດ ຢູ່ໃນເມືອງນີ້ ບໍ່ເຄີຍໄດ້ຍິນ. ເອົານີ້ຖາມເພິ່ນເລີຍນີ້ ຖາມ FC ຖາມ FC ແດ່ວ່າ ຢູ່ນົນທະບູລີ ສະໝຸດປາການ ປະທຸມທານີ ມີ ອບຕ ບໍ່ພີ່ນ້ອງເນາະ ຫຼືວ່າຢູ່ໃນກຸງເທບມະຫານະຄອນ ຫຼືວ່າມີ ອບຕ ແຕ່ຢູ່ຕ່າງຈັງຫວັດເນາະ. ອັນນີ້ກໍ ບ່າວຕົ້ນກໍຢາກຂໍຄວາມຮູ້ເນາະທຸກຄົນ ຢາກຂໍຄວາມຮູ້ນຳພີ່ FC ທຸກໆຄົນເນາະ ວ່າຢູ່ໃນນົນທະບູລີ ປະທຸມທານີ ສະໝຸດປາການ ຫຼືວ່າປະລິມົນທົນ ວ່າງ່າຍໆຊະ ມີ ອບຕ ບໍ່ ຫຼືວ່າມີແຕ່ຕ່າງຈັງຫວັດເນາະທຸກຄົນເນາະ. ກໍຝາກ FC ໃຫ້ຄວາມຮູ້ບ່າວຕົ້ນກັບບ່າວຍອດເນາະ. ບ່າວຕົ້ນກໍຄືວ່າຢາກຮູ້ ຢາກໄດ້ຄວາມຮູ້ເນາະ ຢາກສຶກສາຫັ້ນນະທຸກຄົນເນາະ. ເອົາ ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກັບບ່າວຍອດກໍຊິຂໍລາພີ່ລານ້ອງໄປແລ້ວເນາະ. ຂອບຄຸນຂອບຄຸນ FC ທຸກຄົນເນາະ ຂອບຄຸນຂອບຄຸນການປະປານະຄອນຫຼວງທີ່ໃຫ້ບ່າວຕົ້ນກັບບ່າວຍອດມານັ່ງຊົມບັນຍາກາດແບບນີ້ເນາະ ໄດ້ເຫັນສິ່ງສວຍໆງາມແບບນີ້. ຖ້າບໍ່ມີປະເທດໄທກໍບໍ່ໄດ້ມານັ່ງແບບນີ້ໄດ໋ ມານັ່ງແບບງຽບສະຫງົບເນາະ ບ້ານເພິ່ນເນາະ ງຽບສະຫງົບ. ໃຜວ່າ ຄັນເວົ້າວ່າມີກໍມີແຕ່ສຽງລົດຫັ້ນລະ ມີແຕ່ສຽງລົດ ຢູ່ຕາມຖະໜົນ. ແຕ່ຖ້າເລື່ອງແບບວ່າ ຄົບງັນ ຫຼືວ່າສະຫຼອງນີ້ຈະບໍ່ມີ. ບໍ່ມີ. ເດິກດື່ນທ່ຽງຄືນນີ້ ສຽງຕູ້ ສຽງລຳໂພງ ສຽງຫຍັງບໍ່ມີ ຄົນຂີ້ມົງຂີ້ເມົາແມ່ນບໍ່ມີ ໂວຍວາຍບໍ່ມີເນາະ. ອັນນີ້ຄື ໃຜວ່າປະເທດໄທບໍ່ສະຫງົບ ປະເທດໄທໃຫ້ອິດສະຫຼະກັບຄົນ ຂໍແຄ່ມາຖືກຕ້ອງຕາມກົດໝາຍທຸກຄົນນີ້ ຄືບ່າວຕົ້ນກັບບ່າວຍອດນັ່ງແບບສະບາຍໆ. ເຫັນບໍ່ ໄອ້ເພງຊາດເພິ່ນຍັງວ່າ ມັນຍັງມີທ່ອນໜຶ່ງ ໄທນີ້ລັກສະຫງົບ ແມ່ນ ແຕ່ກໍລົບໄມ່ຂາດ. ແມ່ນ. ເພາະວ່າ ເປັນຫຍັງຈະວ່າລົບໄມ່ຂາດ ກໍວ່າຖ້າຫາກວ່າຜູ້ໃດທຳຜິດເພິ່ນອັນນັ້ນເລີຍ ພ້ອມທີ່ຈະລົບເນາະ. ເພິ່ນພ້ອມທີ່ຈະແບບວ່າຕັກເຕືອນ ພ້ອມທີ່ຈະປັບທັດສະນະຄະຕິນະ ໃຫ້ເປັນຄົນດີຫັ້ນນະ. ນີ້ຄືປະເທດໄທ ອັນນີ້ບ່າວຍອດກໍເຊື່ອໝັ້ນນະວ່າ ຖ້າຫາກວ່າຜູ້ໃດມາຢູ່ປະເທດໄທນີ້ ຕ້ອງຊຶມຊັບໄປຈັກໜ້ອຍລະ ຄືຄົນລາວນີ້ເນາະ ຕ້ອງຊຶມຊັບໄປຈັກໜ້ອຍລະ. ເອົາ ທຸກຄົນເນາະ ສຳລັບຄລິບນີ້ກໍຂອບອົກຂອບໃຈບ່າວຍອດເນາະ ທີ່ມານັ່ງພູດຄຸຍກັບບ່າວຕົ້ນ ເລື່ອງລາວຫຼາຍໆຢ່າງເນາະ ທີ່ເຮົາມາຄຸຍກັນມື້ນີ້. ບ່າວຕົ້ນກໍພາບ່າວຍອດມາເບິ່ງຖະໜົນເນາະ. ຍ່າງເຂົ້າໄປແລ້ວບໍ່ທາງໃນພຸ້ນ? ຍັງບໍ່ຮອດ. ຍັງບໍ່ຮອດເນາະ. ໂອເຄເນາະທຸກຄົນ ມື້ນີ້ກໍເຮົາກໍນັ່ງຢູ່ໃນຄອງປະປາທຸກຄົນ. ບ່າວຕົ້ນຊິໃຫ້ເບິ່ງບັນຍາກາດເດີພີ່ນ້ອງເດີ ໃຫ້ເບິ່ງບັນຍາກາດໄປນຳກັນວ່າເປັນຈັ່ງໃດທຸກຄົນ. ບັນຍາກາດ ໂອ້ ພີ່ນ້ອງເອີຍ ພຸ້ນບັນຍາກາດ ພຸ້ນພີ່ນ້ອງ ພຸ້ນເນາະ. ນີ້ວ່າບ່າວຕົ້ນກັບບ່າວຍອດເວົ້າເອົາຖະໜົນທຸກຄົນ. ນີ້ຄືຖະໜົນນະຄັບ ນີ້ຄືຖະໜົນນະຄັບພີ່ນ້ອງ ຖະໜົນນີ້ໆໆ ໂອ້ໂຫ ຄວາມໃໝ່ພີ່ນ້ອງ. ນີ້ຄືສະພານເນາະທຸກຄົນ ສະພານຄອງປະປາຄັບທຸກຄົນ. ງາມບໍ່ພີ່ນ້ອງ ງາມບໍ່? ໂອ້ໂຫ ນີ້ຄືນ້ຳປະປາຂອງປະເທດໄທທີ່ເພິ່ນ ນັ້ນທຸກຄົນ ນີ້ໆ ວ້າວ ທຸກຄົນ ສຸດຍອດຄັບ. ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ.